ບັນຊາການ ປກສ ເມືອງປະທຸມພອນ ເຊື່ອມຊຶມຜັນຂະຫຍາຍວຽກພັກ, ວຽກງານການເມືອງ ແລະ ລະບຽບວິໄນຂອງກຳລັງປ້ອງກັນຄວາມສະຫງົບ. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 17 ພະຈິກ ປີ 2025 ທີ່ຜ່ານມານີ້ ຢູ່ທີ່ສະໂມສອນກອງບັນຊາການປ້ອງກັນຄວາມສະຫງົບເມືອງ ໂດຍການໃຫ້ກຽດເປັນປະທານຂອງສະຫາຍ ພັນໂທ ຂາວພອນ ສຸຂະວົງ ກຳມະການປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ມີຄະນະພັກ, ຄະນະບັນຊາກອງບັນຊາການ, ຫົວໜ້າພະແນກ, ຫົວໜ້າ ປກສ ກຸ່ມບ້ານໃຫຍ່ ຕະຫຼອດຮອດນາຍຕຳຫຼວດທົ່ວກອງບັນຊາການດັ່ງກ່າວເຂົ້າຮ່ວມ. ສຳລັບເອກະສານທີ່ນຳມາເຊື່ອມຊຶມປະກອບມີ ໜຶ່ງ ເອກະສານຈັນຍາບັນ, ຈັນຍາທຳຂອງນາຍ ແລະ ພົນຕຳຫຼວດ, ຄຸນສົມບັດສິນທຳປະຕິວັດ. ສອງ ເອກະສານວຽກງານພັກ, ວຽກງານການເມືອງ, ຍົກສູງວຽກງານຄຸ້ມຄອງສະມາຊິກພັກ, ການຈັດຕັ້ງ ແລະ ປະຊາຊົນປະຕິວັດລາວຕໍ່ກຳລັງປ້ອງກັນຄວາມສະຫງົບປະຊາຊົນ. ສາມ ເອກະສານວ່າດ້ວຍຂໍ້ຫ້າມຕໍ່ນາຍ ແລະ ພົນຕຳຫຼວດ, ວິໄນຂອງກຳລັງ ເຈັດລະບອບ 18 ວຽກ. ສີ່ ເອກະສານລະບຽບບຸກຄົນ, ມືເປົ່າ, ຮູບແຖວ, ພື້ນຖານຂັ້ນໝູ່. ຫ້າ ເອກະສານຄຳແນະນຳກ່ຽວກັບປະກັນສັງຄົມ. ຈຸດປະສົງກໍເພື່ອຍົກສູງຄວາມເຂົ້າໃຈຂອງກຳລັງປ້ອງກັນຄວາມສະຫງົບ ກ່ຽວກັບການເຊື່ອມຊຶມຜັນຂະຫຍາຍວຽກງານພັກ, ວຽກງານການເມືອງ, ພ້ອມທັງເສີມສ້າງລະບຽບວິໄນ ເພື່ອເສີມສ້າງກຳລັງປ້ອງກັນຄວາມສະຫງົບຂອງເມືອງປະທຸມພອນໃຫ້ແຂງແຮງຍິ່ງຂຶ້ນ. ພ້ອມນັ້ນຍັງເປັນການພັດທະນາບົດບາດຂອງການຄຸ້ມຄອງສະມາຊິກພັກ ແລະ ການເຄື່ອນໄຫວຂອງກຳລັງປ້ອງກັນຄວາມສະຫງົບພາຍໃນຂອບເຂດຄວາມຮັບຜິດຊອບ.